ສະບາຍດີເພື່ອນໆຈາກອາລີຟາມເນາະ, ມື້ນີ້ລູກຄ້າເພິ່ນກໍມາຮັບຕູ້ຟັກໄຂ່ຮອດສະຖານທີ່ເຈົ້າເນາະ. ຕູ້ໂຕນີ້ເປັນຕູ້ລຸ້ນ 352 ໜ່ວຍເຈົ້າ, ເກຣດ A ເຕັມສະເປັກເຈົ້າ, ພັດລົມຮາຕາລິເດີ ແລ້ວກະເປັນຖັງພົ່ນໝອກສະເພາະຂອງມັນເຈົ້າເນາະ. ສຳລັບຕູ້ລຸ້ນນີ້ເຈົ້າເນາະ ລູກຄ້າກໍນິຍົມໃຊ້ຫຼາຍ ສະເພາະເກຣດ A. ເປັນຫຍັງຈັ່ງວ່າຈັ່ງຊັ້ນ? ໜຶ່ງ ເລື່ອງການໃຊ້ງານຂອງມັນຈະທົນທານ ຖ້າທຽບໃສ່ພັດລົມຈີນເດີເຈົ້າເດີ. ຄືອາລີຟາມນີ້ໃຊ້ດົນຈົນລືມພຸ້ນແຫຼະເຈົ້າເນາະ. ຖາມວ່າຟັກໄຂ່ອອກດີບໍ່? ຟັກອອກດີເດີເຈົ້າເດີ, ທາງຫຼາຍຟາມເພິ່ນກໍເອົານຳຫຼາຍຢູ່ເຈົ້າເນາະ. ອັນນີ້ແມ່ນ 352. ເວລາຊື້ຕູ້ຟັກໄຂ່ ເຮົາສະເລ່ຍໃສ່ເບິ່ງຈຳນວນໂຕມັນແດ່ເຈົ້າເນາະ, ເພາະວ່າຫຼາຍຄົນ ຍົກຕົວຢ່າງຄືຊື້ໄກ່ 40-50 ໂຕ ຊື້ຈຳນວນໜ້ອຍມັນກະຈະລົ້ນຕູ້ໄດ້ເຈົ້າເນາະ. ຢາກຮູ້ຫຍັງ ຂໍ້ມູນຕ່າງໆ ຕິດຕໍ່ມາຫາອາລີຟາມໄດ້ເຈົ້າເດີ. ອາລີຟາມລ້ຽງແທ້ພັກຈິງ ບໍ່ອີງນິຍາຍເດີ. ຕອນນີ້ກໍມີລ້ຽງເປັດ ລ້ຽງໄກ່ ແລ້ວກໍລ້ຽງນົກກະຈອກເທດເນາະ, ລ້ຽງອີ່ຫຼີເຈົ້າເນາະ. ແລ້ວເອົາຄວາມຮູ້ໂຕນີ້ນະ ເພື່ອມາບອກຕໍ່ລູກຄ້າເຈົ້າເນາະ, ບໍ່ຈົກຕາລູກຄ້າເຈົ້າ. ທາງຟາມເຮົາລ້ຽງອີ່ຫຼີເຈົ້າ. ຂອບໃຈຫຼາຍໆທີ່ຕິດຕາມຮັບຊົມ.